ຕ້ອງປູກຕ້ອງຝັງເດ້. ຖ້າເຮົາບໍ່ເຮັດບໍ່ຫາ ມັນກໍບໍ່ໄດ້ຄືເກົ່າຫັ້ນແຫຼ້ວ. ດູປູກດູຝັງ ນ້ຳໃນກໍມີ ນ້ຳໃນກໍມີເດ້. ເຈົ້າກໍເອົາຕົວລອດໄດ້ແລ້ວ. ຮົ້ວກໍມີອີກ. ຮົ້ວກໍມີແລ້ວ. ໂຕເນາະ ຊ່າງແຕງອ່ອນ ແບບວ່າຈ້ອຍເວົ້າແລ້ວ ຕ້ອງປູກຕ້ອງຝັງເດ້. ຕ້ອງອອກແລ້ວ ຊ່າງແຕງອ່ອນ ໄກ່ໃນເຮືອນນະ. ມັນໄປແລ້ວ ແຕ່ແລງມັນກໍມານອນ. ມັນເຄີຍນອນນີ້. ເຈົ້າບໍ່ ເຈົ້າ ມັນມີໄຮ ມັນບໍ່ໄດ້ໄຂ່ ມັນບໍ່ໄດ້ຫຍັງ. ມີແລ້ວໄຮເນາະ ບ່າວຈ້ອຍ. ໂອ້ຍ ພີ່ນ້ອງເອີຍ ມາຫາທ່ານໝໍ ເອີຍ ມາຫາຊ່າງແຕງອ່ອນ. ແຕງອ່ອນບໍ່ໄຂ່ເອົາຊ້ຳເນາະ. ບໍ່ໄຂ່ດີກວ່າ. ປີນເລີຍບໍ່ ບ່າວຈ້ອຍ? ປີນເລີຍນາຊີບ. ໂອ້ຍ ຊ່າງແຕງອ່ອນ ແຕ່ບໍ່ໄດ້ເຮັດໄປສັງເລີຍ ລາວບໍ່ໄດ້ເຮັດໄປສັງ ພີ່ນ້ອງເອີຍ ຢູ່ຊື່ໆ. ເຊໝາກພິກ ຄືບໍ່ໄດ້ເຫັນ. ປາດໂທ້. ບ່າວຈ້ອຍຊື້ປາດຸກມາປ່ອຍໃຫ້ຊ່າງແຕງອ່ອນບໍ່? ຊື້ປາດຸກ ເອົາເງິນມາໃຊ້ຊື້ປາດຸກ. ຮະ? ເຈົ້າຫັ້ນແຫຼະຊື້. ເອີ ນີ້ມັນໃຊ້ບໍ່ໄດ້ແລ້ວນີ້ ໄປຈູດແລ້ວເດີຊ່າງແຕງອ່ອນ. ມັນຫົກເນາະ. ງູຊິຂົບເຈົ້ານະ. ໄປເບິ່ງໝາກກ້ວຍຊ່າງແຕງອ່ອນ. ປາດໂທ້ ນີ້ມັນເຕັງຕຶງດີ. ໄປຖາມຊ່າງແຕງອ່ອນເລີຍ. ສາວຖາມແຕງອ່ອນຕິ. ປາດໂທ້ ໃນໃສປູກຜັກປູກຫຍ້ານະ? ສຳບາຍດີຊ່າງແຕງອ່ອນ. ສຳບາຍດີ. ເອີ ມາຢູ່ກັບທ່ານໝໍບໍ່? ບໍ່ໄດ້ ຢູ່ຜູ້ດຽວນີ້ແຫຼະ. ເອົາແລ້ວ. ອ້າວ ບາດນີ້ ເອົາ ໄປຖາມສຳພາດຊ່າງແຕງອ່ອນກ່ອນ. ໂທ້ ນ້ອງໄມ້ໄປທາງໃດ? ນ້ອຍ ເພິ່ນໄປຢາ ເພິ່ນວ່າຖືຢາຕິດໝັບ ຍັງບໍ່ໄດ້ມາ. ເປັນແນວໃດຄືຕຶງຕາງມາ ເພາະວ່າຢູ່ເຮືອນລຸງໝໍນະ? ຄຽດລາວແລ້ວກໍມາ. ຄຽດລາວຫຍັງນະ? ລາວຮ້າຍແລ້ວກໍມາແຫຼະ. ຄຽດລາວຍ້ອນລາວຮ້າຍນະ? ໂດຍ. ເຈົ້າບໍ່ໄດ້ຄິດຮອດລາວບໍ່? ບໍ່ແລ້ວ ບໍ່ໄດ້ຄິດຮອດແລ້ວ. ຄິດຮອດລາວແດ່. ໄປຫາລາວຊັ້ນເນາະ. ເອີ ແລ້ວລາວເວົ້າລາວຄຽດບໍ່ບັດນີ້? ໂດຍ. ລາວບໍ່ແຕ່ງເຂົ້າສູ່ກິນ ລາວເວົ້າເມືອຢາກ ລາວເມືອກິນຢູ່ເຮືອນຕົວເອງບໍ່ລາວວະ? ໂດຍ. ແລ້ວເຈົ້າມາເຈົ້າໄດ້ກິນແລ້ວບໍ່ບັດນີ້? ຍັງບໍ່ໄດ້ກິນ ບໍ່ມີເຂົ້າກິນ. ມາແລ້ວບໍ່ມີເຂົ້າກິນ? ໂດຍ. ແນວນີ້ຂ້ອຍຊິບອກເຈົ້າເດີ ຊ່າງແຕງອ່ອນ ເຈົ້າຢ່າໄປໃກ້ລາວເດີ ຄັນລາວເປັນຄົນເດີ. ໂດຍ. ລາວບໍ່ໃຫ້ເຈົ້າໄປລະຫັ້ນເນາະ ລາວຈັ່ງຮ້າຍເນາະ. ໂດຍ. ແທ້ຈິງເຈົ້າບໍ່ໄດ້ໄປຫາລາວບໍ່? ບໍ່ໄດ້ໄປຫາລາວ. ແທ້ກໍໄປຫຼິ້ນນຳແຕ່ຂ້ອຍພີ້. ໂດຍ. ໂອ້ ຊ່າງແຕງອ່ອນໄປຫາລາວຈັກ ມັກລາວຢູ່ບໍ່? ບໍ່ແລ້ວ ບໍ່ໄດ້ມັກແລ້ວ. ສະແດງວ່າຊ່າງແຕງອ່ອນກໍບໍ່ໄດ້ມີເຈດຕະນາຊິໄປຫາທ່ານໝໍແຕ່ລະເທື່ອເນາະ. ໂດຍ. ຊ່າງແຕງອ່ອນຄຽດທ່ານໝໍແຮງ ເພາະວ່າທ່ານໝໍເວົ້າລະຕຶງຕາງມາເລີຍ. ໄຫ້ເລີຍ ໄຫ້ບໍ່? ບໍ່ໄດ້ໄຫ້ແລ້ວເນາະ. ໂດຍ ເພິ່ນຮ້າຍກໍມາແລ້ວ ບໍ່ໄດ້ຢູ່ອີກແລ້ວ. ເພິ່ນຮ້າຍຕອນໃດນະ? ແລ້ວຍັງຊິໄປ ຕອນຂ້ອຍບໍ່ຢູ່ບໍ່? ບໍ່ໄດ້ໄປແລ້ວ. ຢ່າໄປເລີຍລະ. ໂດຍ. ຄືເຫັນຄຸຍກັບນ້ຳອອມຮ້າຍຕະຫຼອດວະ ຕອນຂ້ອຍບໍ່ຢູ່ເດ້ເນາະ ແມ່ນບໍ່? ແມ່ນ. ບໍ່ຮ້າຍແລ້ວ ລຸງໝໍວ່າ ໄປແມ່ນມາກິນເຂົ້າເຮືອນຕົວເອງພຸ້ນ. ໂອ້ ເນາະ ຊ່າງແຕງອ່ອນ. ໂດຍ. ຊ່າງແຕງອ່ອນລະຄຽດນະມາ. ຄຽດເລີຍ. ເຈົ້າຄຽດບໍ່? ຄຽດ. ຊ່າງເປັນອີ່ຫຼີ ຊ່າງແຕງອ່ອນເນາະ. ເຈົ້າຫົດແລ້ວບໍ່ ພິກເຈົ້າ? ຫົດແລ້ວ ບໍ່ແລງຫົດອີກ. ແລ້ວເສຍຫຍ້າຊິເຮັດຫຍັງເດີ່ນນີ້ແປນແທ້? ເສຍ ຮະ? ມີໃນຜັກຊີຫຍັງລະຊິປູກ. ກໍມີແຕ່ເສຍອັນແປນ ເສຍແຕ່ນ້ຳປູກ. ໂດຍ ຈະມີໃນຊີໃນຫຍັງນີ້ຊິປູກ ຄັນບໍ່ມີກໍເສຍໃຫ້ແປນ. ອັນວ່າເດືອດໃສ່ສາວແຕງອ່ອນ ຜົມຫັນນະ ແລ້ວສາວແຕງອ່ອນປົບເນາະ ສາວແຕງອ່ອນ ເສຍດາຍ ໂດຍ ຂ້ອຍບໍ່ໄດ້ຖ່າຍຄລິບ ຖ່າຍທັນຕອນລາວປົບມາແລ້ວເນາະ. ໂຫດອີ່ຫຼີ. ລຳບາກໃຈບໍ່ ສາວແຕງອ່ອນ ບໍ່ມີເຂົ້າສູ່ລູກກິນ? ໂດຍ. ຮະ? ລຳບາກໃຈບໍ່ມີເຂົ້າ ມື້ເຊົ້ານີ້ໄປຈົກເອົານຳແມ່ ມາໃຫ້ນ້ອງອ້ອຍກິນ. ເຈົ້າບໍ່ໄດ້ຕົນສາວແຕງອ່ອນບໍ່ ບ່າວຈອຍ? ຮະ? ບອກວິທີການເອົາຕົວລອດສາວແຕງອ່ອນແດ່ ນັ້ນນະ. ຂ້ອຍກໍບໍ່ຮູ້ນຳລາວຄືກັນແຫຼ້ວ ໃຫ້ລາວເຮັດວຽກເຮັດງານນີ້ແຫຼ້ວ ວິທີເອົາຕົວລອດກໍໄດ້ ແມ່ນ ຫາຢູ່ຫາກິນ ໄປຫາກິນຊີນຳເອື້ອຍຕີເນາະ. ເຮັດວຽກບ້ານການເມືອງ ເຮັດນີ້ແຫຼ້ວ ປູກຜັກປູກຫຍ້ານີ້ແຫຼ້ວ ຊິເອົາຕົວລອດໄດ້ ຕ້ອງປູກຕ້ອງຝັງເດ້. ຖ້າເຮົາບໍ່ເຮັດບໍ່ຫາ ມັນກໍບໍ່ໄດ້ຄືເກົ່າຫັ້ນແຫຼ້ວ ດູປູກດູຝັງ ນ້ຳໃນກໍມີ ນ້ຳໃນກໍມີເດ້ ເຈົ້າກໍເອົາຕົວລອດໄດ້ແລ້ວ. ຮົ້ວກໍມີອີກ. ຮົ້ວກໍມີແລ້ວ. ໂຕເນາະ ສາວແຕງອ່ອນ ແບບວ່າຈ້ອຍເວົ້າແລ້ວ ຕ້ອງປູກຕ້ອງຝັງເດ້ ຕ້ອງອອກແລ້ວ ສາວແຕງອ່ອນ ໄກ່ໃນເຮືອນນະ ມັນໄປແລ້ວ ແຕ່ແລງມັນກໍມານອນ ມັນເຄີຍນອນນີ້ ເຈົ້າບໍ່ ເຈົ້າ ມັນມີໄຮ ມັນບໍ່ໄດ້ໄຂ່ ມັນບໍ່ໄດ້ຫຍັງ. ນີ້ແຫຼະໄຮເນາະ ບ່າວຈ້ອຍ. ນ້ຳອອກສະດວກຄັກຢູ່ບໍ່? ໂດຍ ອອກສະດວກ. ຕື່ນມາຄ່ຳມາ ສາວແຕງອ່ອນບໍ່ໄດ້ໄປເຮັດງານຫຍັງຄູ່ມື້ນີ້ເນາະ. ໂດຍ ຢູ່ ຢູ່ເຮືອນ ບໍ່ຄືຍາມກ່ຽວເຂົ້າດຳນາເນາະ. ໂດຍ ຢູ່ເຮືອນໄປຫາທ່ານໝໍຕິ ຢູ່ເຮືອນໄປຫາທ່ານໝໍເນາະ. ແມ່ນບໍ່? ບໍ່ແລ້ວ ບໍ່ ແນວໃດຄືເຫັນຢູ່ ວຽນໄປວຽນມາໄປຫາທ່ານໝໍ ສາວແຕງອ່ອນ. ແມ່ນບໍ່ ສາວແຕງອ່ອນ? ບໍ່ໄດ້ໄປ. ຄືເຫັນຢູ່ເຮືອນທ່ານໝໍ. ເອີ ຄືໄປເຫັນຍາມມື້ນີ້ຊັ້ນ. ເຫັນທີ່ເຈົ້າໄປຍັງໄດ້ໄປ. ອໍ ໄປເບິ່ງ. ໂອ້ ໄປນັດເບິ່ງໄກ່. ໂດຍ. ຂ້ອຍຄິດວ່າເຈົ້າຄິດຮອດທ່ານໝໍນະ. ບໍ່ແລ້ວ. ບໍ່ຄິດຮອດລາວແດ່ບໍ່ຈັກໜ້ອຍໜຶ່ງ? ບໍ່ໄດ້ຄິດຮອດ. ຈັກວ່າຂ້ອຍບໍ່ໄດ້ຢູ່ກະລອຍໄປກໍຈັກ ສາວແຕງອ່ອນ. ບໍ່ແລ້ວ ບໍ່ໄດ້ເຄີຍລອຍ ບໍ່ໄດ້ເຄີຍແອ່ນນຳລາວ. ອາດເປັນໄປໄດ້ເນາະ ບ່າວຈ້ອຍ ວ່າມື້ນີ້ຂ້ອຍບໍ່ມີທ່ານໝໍ ກໍເຫັນສາວແຕງອ່ອນຢູ່ເຮືອນທ່ານໝໍແລ້ວ ຕິ ແມ່ນບໍ່? ບໍ່ລັດ ຊິເຈົ້າໄປປ່ອຍໄກ່ມື້ນີ້. ໂອ້ ໄປປ່ອຍນີ້ໄດ້ຊື້ໄປໃຫ້ລາວ ບໍ່ໄດ້ປ່ອຍເດ້. ໂຫດດີໆ ສາວແຕງອ່ອນ ໄປລັດເບິ່ງໄກ່ ແທ້ແອບໄປປິ້ງທ່ານໝໍເດ້. ເອີ ຄັນລາວພາເອົາ ເອົາບໍ່ກັບລາວ? ບໍ່ແລ້ວ ບໍ່ເອົາ. ເປັນແນວໃດຄືບໍ່ເອົາ? ມັນເປັນແນວໃດແຫຼະ ບໍ່ມັກ. ບ່າວຈ້ອຍ ຖາມລາວດູ ຕອນແລງລາວຊິເອົາເຂົ້າໃສສູ່ລູກກິນນີ້? ບັດຕອນແລງຊິເອົາເຂົ້າເອົານ້ຳໃສສູ່ລູກສູ່ເຕົ້າກິນ? ບໍ່ມີແລ້ວມື້ແລງ. ຕອນແລງຕອນເຊົ້າບໍ່ມີຈັກມື້. ໂດຍ. ມື້ໃດກໍບໍ່ມີ? ບໍ່ມີ. ກິນຢູ່ໃສຊັ້ນ? ໄປຂໍນຳແມ່. ຂໍກິນ ເທື່ອລະປັ້ນລະໃຫ້ ມາໃຫ້ລູກກິນ. ເຈົ້າບໍ່ໄດ້ກິນຕິ? ໂດຍ. ອ້າວ ເຈົ້າກິນຫຍັງຊັ້ນ? ມື້ນີ້ກະລວກໝີ່ຕອນທ່ຽງ ແຕ່ເຈົ້າບໍ່ໄດ້ກິນເຂົ້າ. ມື້ນີ້ບັດເຂົາເອົາເງິນໃຫ້ ໄປລວກໝີ່ ຫໍ່ດຽວ. ເອົາແລ້ວ ສາວແຕງອ່ອນ ຊ່າງເປັນເນາະ ຊ່າງເປັນ ຄືໃຫ້ຮົ້ວສວນກະເຮັດ ເພິ່ນເຮັດໃຫ້ປູກຝັງເອົານີ້ແຫຼະ ສາວແຕງອ່ອນ ຈັ່ງໄດ້ກິນ. ຄັນເຈົ້າບໍ່ເຮັດ ເຈົ້າກໍບໍ່ໄດ້ກິນແລ້ວ. ໃຜຊິເຮັດໃຫ້ເຈົ້າ? ເຈົ້າຕ້ອງດຸຕ້ອງໝັ່ນເດ້. ເຮືອນກັບບ່າວຈ້ອຍປ່ຽນຫຼັງຄາໃຫ້ອີກເນາະ. ຄືຂ້ອຍເວົ້າຫັ້ນແຫຼະ ຄັນເຈົ້າດຸເຈົ້າໝັ່ນ ເຈົ້າອາດຊິໄດ້ຢູ່ໄດ້ກິນສະດວກສະບາຍກໍມີ ປູກຜັກປູກຫຍ້າເນາະ. ໄປແລກໄປປ່ຽນ. ຄັນເຈົ້າບໍ່ແລກ ບໍ່ໄປເຮັດແບບນັ້ນ ກໍບໍ່ໄດ້ກິນແລ້ວ. ເນາະ. ໃຜຊິຫາໃຫ້ເຈົ້ານອກຈາກເຈົ້າ? ບໍ່ມີຜູ້ສົງສານໃດ ຄັນເຮົາບໍ່ເຮັດຫຍັງເນາະ. ແມ່ນ ເຈົ້າຕ້ອງເຮັດ ຕ້ອງອັນນັ້ນ ເຮັດ ຂຸດຂຸມຂຸດຄູ ຂຸດຫຍັງກໍວ່າໄປເລີຍ ປູກຜັກປູກຫຍ້າໄປ ໝາກແຕງໝາກສາລີ ປູກໄປແຫຼະ. ໝູ່ຍັງເຮັດໄດ້ ເຈົ້າກໍເຮັດໄດ້ລະຫວາ ຄືເຂົາ. ໄດ້. ຢູ່ເຮືອນໂຕເອງນີ້ແຫຼະ ເຮັດຫັ້ນເຮັດກອກໆແກກໆ ມື້ໜຶ່ງສອງມື້ກໍແລ້ວແລ້ວ ສ່ຳນີ້. ແມ່ນຊິໄປຫຼິ້ນແຕ່ເຮືອນສາວຈອກເນາະ. ເອີ ຖ້າເຈົ້າໄປເລື້ອຍໆ ມັນກໍບໍ່ມີ ມາບໍ່ໄດ້ກໍຍັງບໍ່ເຫັນຫຍັງຄືເກົ່າ. ມັນຕ້ອງດຸເດ້ ສາວແຕງອ່ອນເອີຍ ເຈົ້າຕ້ອງເຮັດ ຄືເພິ່ນຊື້ເຮັດຫຍັງມາໃຫ້ ຄືນ້ຳໃນນີ້ແຫຼະ ເຈົ້າວ່າບໍ່ມີແຕ່ທີແລກ ເພິ່ນເຈາະໃຫ້ແລ້ວນີ້ກໍຍັງບໍ່ເຫັນຫຍັງຄືເກົ່າ. ບໍ່ຄືບໜ້າບໍ່? ບໍ່ຄືບໜ້າ ເພິ່ນກໍບໍ່ຈັກແນວຊິຊ່ອຍເຈົ້າຄືກັນແຫຼະ. ລອງເຈົ້າເຮັດໃຫ້ເພິ່ນເຫັນນັ້ນ ເພິ່ນກໍມາຫາ ມາຢາກຊ່ອຍເຈົ້າຢູ່. ອັນນີ້ມາເມື່ອໃດກໍຍັງຄືເກົ່າ ມາຍາມໃດກໍຍັງຄືເກົ່າ. ບໍ່ໄຫວແລ້ວເນາະ ບ່າວຈ້ອຍ. ຢູ່ແບບນີ້ແຫຼະຫັ້ນ ເຈົ້າເສຍພາລູກພາເຕົ້າເຮັດກໍໄດ້ແລ້ວ. ເສຍຫຍ້າບໍ່? ແລ້ວກໍປູກ ຂຸດຄູຂຸດຫຼຸມໄວ້ ພໍໄດ້ຢູ່ໄດ້ກິນ. ເຮັດໄດ້ຫຼືວ່າ? ໄດ້. ຂາຍນຳເນາະ. ປູກຜັກປູກນັ້ນຫຼາຍກໍຂາຍ ເຈົ້າຊິຍາກໄປຫຍັງ? ເຈົ້າເສຍມັນແປນຂຸດຫຼຸມຂຸດຄູຄືແມ່ເຖົ້າເພິ່ນຂຸດນະ ເພິ່ນຍັງໄດ້ປູກໄດ້ຝັງເນາະ. ແມ່ນແລ້ວ. ຄັນເຈົ້າ ຫ້ວຍ ປະໄວ້ດິນວ່າງ ມັນກໍບໍ່ໄດ້ຫຍັງ ຄືຫົວຍັງໄຄແນ ເພິ່ນຊື້ມາໃຫ້ປູກ ເຈົ້າກໍຍັງບໍ່ຮັກສາ ມັນມີແຕ່ຫຍ້າມີແຕ່ຍຸງ. ແມ່ນຢູ່ດອກ ມັນຕິດໃຫ້ເຈົ້າ. ເຈົ້າຊິປ່ຽນໂຕເອງບໍ່ນີ້? ຫຶ? ເຮັດວຽກໃນເຮືອນໃນຊານເຈົ້າຂອງນີ້ແຫຼະ ບໍ່ໄດ້ວ່າດອກ. ໄປເຮັດ ໄປຈອບທ່ານໝໍ ເຫັນແລ້ວລາວຮ້າຍເນາະ. ແຕ່ໄປຈອບລາວ ລາວກໍເວົ້າແລ້ວ. ແມ່ນລະຫວາ? ແມ່ນໄດ້ໄປຈອບລາວ ບໍ່ໄດ້ໄປຈອບ. ໄປຈອບໃນນີ້ ເຫັນນັ່ງຈອບນັ່ງອັນນັ້ນຢູ່. ເຈົ້າຢ່າໄປໃກ້ລາວເດີບາດນີ້. ຕາມອງຈອດຈອດໃສ່ກັນຢູ່. ຄັນຢາກຫຼິ້ນນຳໄດ້ຂ້ອຍ ຖ້າຂ້ອຍຊິມາຢ້ຽມຢູ່ພີ້ດອກເນາະ. ແມ່ນລະຫວາ? ໂດຍ. ຫຼືຄິດຮອດບ່າວຈ້ອຍບໍ່? ບໍ່ແລ້ວ ຄິດຮອດ. ເຈົ້າກໍດູເສຍນີ້ ຄືໝາກພິກໝາກພາຍ ເຈົ້າໃສ່ຝຸ່ນ ເອົາຂໍຝຸ່ນຂໍຂີ້ງົວຂີ້ຫຍັງໃສ່ນຳ ກໍເສຍ ວິດປາກຂຸມມັນກໍໃຫຍ່ແລ້ວ ໝາກພິກ. ຂ້ອຍຢ້ານເຈົ້າບໍ່ຫົດນ້ຳຈັກເທື່ອ. ຈັ່ງເຫຼືອງ ຈັ່ງເຫຼືອງບໍ່? ແມ່ນ. ເຈົ້າລອງເຮັດນີ້ເນາະ ເສຍປູກຝັງຕາມກອກໆແກກໆ ມື້ສອງມື້ນີ້ ຫ້ວຍ ມັນກໍແລ້ວແຫຼະ. ເຫັນບໍ່ ຊ່ຳແມ່ເຖົ້າລາວເຮັດແປັບດຽວ. ລາວເຮັດຈັກມື້ອະ ຂ້ອຍຖາມເຈົ້າ. ຈັກແຫຼະ ອັນນັ້ນກໍລູກຊາຍລາວເຮັດໃຫ້. ອ້າວ ເຈົ້າ ລູກຊາຍບໍ່ເຮັດ ເຈົ້າກໍເຮັດກັບລູກ ເຈົ້າກໍກອກໆແກກໆ ໃຄກວ່າເຈົ້າໄປຫັດໄປນີ້ແຫຼະ ມັນບໍ່ໄດ້ກິນ. ລູກກໍໃຫຍ່ແລ້ວເນາະ. ບອກສອນນຳຫັ້ນແຫຼ້ວ ຊ່ອຍກັນ ຢາກໄດ້ຢາກມີກໍໄດ້. ເລັບບ່າວຈ້ອຍງາມໄປເບິ່ງ. ເຈົ້າຕ້ອງພະຍາຍາມເຮັດຂອງຕົວເອງ ອັນນັ້ນບໍ່ໄດ້ວ່າໃຫ້ເຮັດຂອງຄົນອື່ນດອກ. ໄດ້ກໍເຈົ້າຂອງໄດ້ ແມ່ນລະຫວາ? ແມ່ນ. ເອີ ໝູ່ບໍ່ໄດ້ໄດ້ນຳເຈົ້າຂອງເດ້. ແມ່ນບໍ່? ແມ່ນຫັ້ນແຫຼ້ວ. ຄືຄັນເຈົ້າເຮັດປູກຜັກປູກຫຍ້າ ຂຸດຂຸມຂຸດຫຍັງເຮັດໄປ ກໍແກ່ງໄປຂໍເຂົາດຳມັນເລັກໆນ້ອຍໆ ກໍໄດ້ແຫຼະ. ມະເຂືອມະແຂ້ງກໍໄດ້ ຄັນດູປູກວ່າ. ແມ່ນບໍ່ ບ່າວຈ້ອຍ? ເຮືອນຊານກໍໄວ້ໃຫ້ມັນສະອາດສະອ້ານ ໃຫ້ມັນແປນ. ຢ່າໃຫ້ໄກ່ຂຶ້ນມາຂີ້ໃສ່ແບບນີ້ເນາະ. ແມ່ນ ແຂກຄົນມາກໍ ເອີ ເພິ່ນກໍຢາກມາເບິ່ງເດ້. ອັນນີ້ໂຕໃດກໍຮົກແທ້ໆ ຫ້ວຍ ຜື ຄືໃນໜ້າຫ້ອງນ້ຳ ຂ້ອຍບອກເອົາໄປຈູດຖິ້ມ ມັນຮົກແຮງເນາະ. ແມ່ງູມາຊົນໃຫ້ລຸກເຂົ້າຫ້ອງນ້ຳກາງຄ່ຳກາງຄືນ ໂອ້ຍ. ແມ່ເຖົ້າລາວວ່າຊິມາເລືອກເອົາຢູ່ ໂຕເປື່ອຍແລ້ວລາວຊິຖິ້ມ ລາວຊິມາເລືອກ ເອົາ ບໍ່ໄດ້ຊິມາເລືອກເອົານະ. ແມ່ເຖົ້າວ່າວານນີ້ຊິມາເລືອກເອົາ ຮຸບໄປໃຫ້ລາວເນາະ. ເອີ ເຈົ້າກໍຮຸບໄປໃຫ້ລາວ ມັນຮົກ ຮຸບໄປແລ້ວແຫຼະຕອນນີ້. ບໍ່ ຢ້ານໄຟໄໝ້ຫັ້ນນະ ຢ້ານນ້ອງອອຍຫຼິ້ນຟືນຫຼິ້ນໄຟເນາະ. ໂອ້ຍ ໄຟໄໝ້ວ່າໃຫ້ຊິ ເຮີໄປໃຫຍ່ ໄໝ້ເອົາເຮືອນເນາະ ລົມພັດມາ. ເຈົ້າບໍ່ໃຫ້ມັນແປນຄືແບບນີ້ແນະ. ເອົ້າ ເພິ່ນ ລາງເທື່ອຜູ້ໃຫຍ່ເພິ່ນເບິ່ງ ໂອ້ຍ ຍັງຄືເກົ່າ ມາກໍຍັງຄືເກົ່າ ເຮືອນຊານກໍຮົກຄືເກົ່າ. ບໍ່ແມ່ນແລ້ວ ເພິ່ນບໍ່ເຫັນນະເນາະ. ເອີ ເພິ່ນເຫັນຢູ່ ເພິ່ນເຫັນຢູ່ເດ້. ເຈົ້າ ເວົ້າວ່າ ແຕ່ກີ້ເວົ້າວ່າບໍ່ມີນ້ຳບໍ່ມີໃນ ເພິ່ນກໍຍັງທັງໃຫ້ເຈົ້າເດ້. ບໍ່ມີຮົ້ວມີສວນ ບໍ່ມີຮົ້ວ ເພິ່ນກໍເຮັດໃຫ້ແລ້ວເດ້. ບັດເຈົ້າບັດຍັງບໍ່ພັດທະນາຕົວເອງຂຶ້ນ ມັນກໍບໍ່ໄດ້ແລ້ວ. ເພິ່ນຊ່ອຍກໍຊ່ຳເພິ່ນຊ່ອຍໄດ້ຫັ້ນແຫຼະ. ພັດທະນາບໍ່ສາວແຕງອ່ອນ? ໂດຍ. ພັດທະນາເຮັດໃຫ້ມັນເຫັນ ປູກຜັກປູກຫຍ້າເຮັດໄປແລ້ວ ໄດ້ກິນກໍເຈົ້າຂອງໄດ້ກິນ ໄດ້ຂາຍກໍເຈົ້າຂອງໄດ້ຂາຍຫັ້ນແຫຼ້ວ. ໃຜຊິຂາຍນຳເຈົ້າ? ແມ່ນບໍ່ ບ່າວຈ້ອຍ? ນ້ຳໃນກໍມີ ຫົດຕອນເຊົ້າ ຫົດແລ້ວຢາກໄປຫຼິ້ນກໍໄປ. ໃຜໂທມາບ່າວຈ້ອຍ? ຄືຂອງໃຜ? ຄັນເຈົ້າດຸເຈົ້າໝັ່ນໄດ້ສາວແຕງອ່ອນນະ ຄັນເຈົ້າບໍ່ເຮັດມັນກໍບໍ່ໄດ້. ເຫັນບໍ່ເຂົາເຮັດຊັ້ນ ຂອງເຂົາ ນີ້ຂອງຄືຂອງແມ່ເຖົ້ານີ້ ລາວເຮັດລາວແປັບດຽວລາວກໍຍັງໄດ້ກິນ. ເຮັດໄປນີ້ແຫຼ້ວ ຄັນເຈົ້າບໍ່ເຮັດເຈົ້າກໍບໍ່ໄດ້ແຫຼະ. ເພິ່ນເຫັນ ເພິ່ນ ກ່ອນເພິ່ນຊິຊ່ອຍຄົນກະ ເພິ່ນກໍເບິ່ງຄືກັນນະ. ເຈົ້າຂະຫຍັນເພິ່ນກໍຊ່ອຍ ເຈົ້າຂີ້ຄ້ານເພິ່ນກໍບໍ່ຊ່ອຍ. ແມ່ນບໍ່ ບ່າວຈ້ອຍ? ແມ່ນຫັ້ນແຫຼ້ວ. ແມ່ນບໍ່ ສາວແຕງອ່ອນ? ແມ່ນ. ແມ່ນ. ຄັນເຮົາດຸເຮົາໝັ່ນ ເຮົາກໍເຮັດ ເຈົ້າເຮັດນະ ມັນແປນ ມັນສະອາດສະອ້ານນະ ເພິ່ນຊ່ອຍເຈົ້າຢູ່ແລ້ວ. ເບິ່ງບ່າວຈ້ອຍ ຂ້ອຍຊິຖ່າຍໄມ້ຕັ້ງກ້ອງໃຫ້ FC ເບິ່ງແດ່. ໂອ້ຍ ໄປຖ່າຍ ໄມ້ໂຕເກົ່າເຈົ້າໄປໃສ? ດຽວຂ້ອຍຊິຫາມາໃຫ້ ຫາມາໃຫ້ເດີ. ຍັງໃຊ້ໄດ້ຢູ່ບໍ່ ຫຼືມັນຫັກແລ້ວ? ຈັກ ຂ້ອຍເບິ່ງກັນ ມັນງອກແງກໆນີ້ແຫຼະ. ມາປັນຂ້ອຍແດ່ ເຫັນວ່າກັນໄດ້. ເຂົ້າໃຈແລ້ວວ່າສາວແຕງອ່ອນ ຂ້ອຍບອກ. ໂດຍ ຊື່ໆໄດ້ມາໃໝ່ກໍຍັງຄືເກົ່າ ມັນບໍ່ແມ່ນໂດຍ. ເຈົ້າບອກໃຫ້ລາວເຮັດຫຍັງດຽວນີ້? ນີ້ແຫຼະ ໃຫ້ລາວຂຸດປູກຫັ້ນປູກນີ້ຕາມພາສາຂອງລາວຫັ້ນແຫຼ້ວ. ແມ່ນຫຍັງລະນະ ຫັ້ນນີ້ນະ? ເອົ້າ ປູກຜັກປູກຫຍ້າ ປູກໝາກເຜັດໝາກແຕງ ໝາກພິກໝາກພາຍ ວ່າໄປແຫຼະ. ເຈົ້າມີເງິນລົງທຶນບໍ່ ສາວແຕງອ່ອນ? ບໍ່ມີແລ້ວ ໃນ ຊື້ໃນພັກມາ. ລົງທຶນບໍ່ລົງທຶນ ເຈົ້າບໍ່ໄດ້ເຮັດຫຍັງ ມັນກໍຊິຈັກລົງທຶນ. ເຈົ້າຕ້ອງເກັບເງິນຊື້ໃນພັກ. ໂອ້ຍ ໄປຂໍເຂົາກໍໄດ້ດອກ ເລັກໆນ້ອຍໆ ຫວ່ານພໍໄດ້ກິນ ປູກ. ແຕ່ກີ້ເດ້ ເຈົ້າປູກນະຫັ້ນຍັງໄດ້ຊັ້ນ ໃນຮົ້ວໃນມຸງຫັ້ນ ຄັນດຸ. ແມ່ນບໍ່ ສາວແຕງອ່ອນ? ໂດຍ. ໃຜຊິໃຫ້ເຈົ້າປູກ? ເພິ່ນກໍເຫັນ ມັນບໍ່ອັນນັ້ນດອກ ຄະແລມເຈົ້າດຸນະ ມັນບໍ່ໄດ້ປານນັ້ນເນາະ. ເບິ່ງ ຂ້ອຍຊິເບິ່ງໃນເຮືອນສາວແຕງອ່ອນ ລາວກາງມຸ້ງບໍ່ນອນຄູ່ມື້ນີ້. ກັບຜູ້ຊອນຜູ້ບ່າວຢູ່ຫັດກໍບໍ່ຈັກ. ວ່າມາ ສາວແຕງອ່ອນບໍ່ໄດ້ກາງມຸ້ງ ແມ່ນບໍ່? ສວນຜັກສວນຫຍ້າເພິ່ນ ເພິ່ນປູກຫຍັງໄດ້. ເອົານ້ຳສາວແຕງອ່ອນນີ້ກໍໄປຈັກນີ້. ຮະ ລະວັງຕົກນ້ຳເດີບ່າວຈ້ອຍ. ວ່າສວນຜັກແມ່ລາວບໍ່ຕົວນີ້? ລາວຄືບໍ່ເຂົ້າເຮັດຢູ່ສວນສາວແຕງອ່ອນປີນີ້ເນາະ. ຈັກ ສາວແຕງອ່ອນຮ້າຍລາວບໍ່? ຈັກ ມາ ຂ້ອຍກອງໃຫ້ບ່າວຈ້ອຍ.